ໂນດຊົມ ຕຳຊົມ ແລະ ຊົມເໜີນະ ແລ້ວມາແຍງເບິ່ງອັນນີ້ ຝົນຕົກວ່າມັນຊິເປື່ອຍເດ້ເນາະ. ຍາມນີ້ນະ ໂລໜຶ່ງ 50 ພັນພຸ້ນເຈົ້າ ຜັກໂບ້ນະ. ຊິເວົ້ານະ ເລີຄວາມມັນແພງຫັ້ນນະ ມຸງໄວ້ໄດ້ນະ. ງາມຈົບເຈີຫັ້ນນະ ຜັກແພ້ວກໍນະ ເບ້ດອກກະຈຽວເດີ ນັ້ນນະ ນັ້ນນະ. ຫຼານຊາຍຊື້ມາແລ້ວມາປູກໃນເຮືອນນີ້ ເບ້ດອກກະຈຽວ ຈັກເພິ່ນໄປປູກຢູ່ໃສເລີຍ. ໄດ້ກິນຍ້ອນໄດ້ສຸເອີຍ. ຄັນດິນກວ້າງຊະເນາະ ປູກຂາຍກໍໄດ້ຂາຍໄດ້ ຍາມນີ້ມານະ ໂລ 50 ຖາມເຂົານະ. 2 ໂລກໍແສນໜຶ່ງແລ້ວເນາະໂຊ. ມາເບິ່ງຜັກບູ້ໃນເຮືອນນີ້ແຫຼະ. ໂອ້ຍ ຫຍ້າກະປົງແຮງນະ ໜ້າບ້ານກໍໄດ້ ລູກມາແຕ່ໃຕ້ກໍຈະໃຫ້ມັນຕັດ. ຄືປູກຂອງຝັງທັງໝົດນະ ເລາະຕາມກຳແພງ. ງາມຈົບເຈີ. ຫຼາຍຊິໄດ້ເງິນຍ້ອນນະ ຊູລື່ນໆໄດ໋ນີ້ ຄັນມີຫຼາຍນີ້. ບໍ່ເປື່ອຍ ກໍຄິດວ່າມັນຊິເປື່ອຍ ຝົນຕົກເມື່ອກີ້ນີ້ນະ ບໍ່ເປື່ອຍ. ແນວນັ້ນໄດ໋ສຸເອີຍ. ຈົບພິທີບາດນີ້ ພະເຈົ້າຫັ້ນນະ ແລ້ວບາດນີ້ເຮັດຫຍັງດຽວເດີ ອັນນີ້ກັບສາມນ້ອຍໜຶ່ງນີ້ ອັນນີ້ສາມເຍີ ອັນນີ້ສາມນ້ອຍ ອັນນີ້ນະ. ຈົບບາດນີ້ນະ ແລ້ວບໍລິບູນບາດນີ້ ແລ້ວແຕ່ເຊົ້າ ມື້ນີ້ເຂົາຫໍ່ແຕ່ເຊົ້າເດ້ເນາະ ໂອ້ ມັນ ສົ້ມເນື້ອນະຈ້າ ໜ້າຮັບປະທານຢູ່ເນາະ ກິນກັບເຂົ້າໜຽວຕອນເຊົ້ານະ ກິນແລ້ວກໍໄປລາໄປການ ໄປທຳງານ. ເຂົ້າໜຽວຮ້ອນໆເດ້. ໂອ້ຍ ຄວາມມັນຄັກນະສູ. ຈົບແລ້ວ ມື້ອື່ນນີ້ຂາຍສົ້ມນີ້ແຫຼະ ສົ້ມເນື້ອກັບຫອຍນະຈ້າ. ໂອເຄນະຈ້າ. ຫອຍນີ້ກໍສອງສາມ ໂຕນີ້ 10 ປາຍໂລ ໂຕນີ້ 7 ໂລປາຍເນີ້ຍ. ຂ້ອຍເກີເຂົ້າ ເອົາເຂົ້າສຸກໃຫ້ມັນກິນ ມັນຈະວ່າກິນ ມັນຈະວ່າຊືນໄດ໋. ຄືມີອັນນັ້ນເສື້ອພໍແຫ້ງໃຫ້ເບິ່ງກ່ອນ ໄຕນະ ມັນຕີນນະ. ໂອ້ຍ ມັນໄດ້ກິນເຂົ້າອີ່ມເນາະ ຈື່ເວນ. ບັດນີ້ເອົາເຂົ້າສຸກເຮີ ຂ້ອຍເອົາເຂົ້າກະແດງແຊ່ນ້ຳໃຫ້ມັນຂຸຍ ແລ້ວກໍເອົາມາຫວ່ານໃຫ້ມັນກິນ ມັນຈະວ່າກິນໝົດຄືນ. ມີຈັກເຂົ້າສຸກ ມີຈັກຜັກບົງເດີພວກເຈົ້າ. ອັນນີ້ ສອງເຍືອງຂາຍມື້ອື່ນນີ້ ຫາກະແລ້ວດຽວນີ້ ຈົບພິທີບໍລິບູນ. ຢ່າລືມກົດຕິດຕາມຜູ້ຂ້າເດີຈ້າ FC ທັງເມືອງໄທ FC ທັງອາເມລິກາ ແລ້ວກໍເມືອງລາວນະຈ້າ ນະຈ້າ.